ນີ້ເນາະ ກໍພໍດີບ່າວໂມຍໄດ້ພໍ້ພວກນ້ອງໆເພິ່ນເນາະ ຜູ້ສາວໃນໝູ່ບ້ານກັນດອນ. ໂອ້ ຫອມເດ້ ກອກຫັ້ນເດ້. ໂອ້ຍ ບ່າວໂມຍກໍຄືດີໃຈ. ນາງດາວເນາະ ເຈົ້າເດ້ ຊື່ຈັ່ງໃດ? ວິນແກ້ວ. ວິນແກ້ວ. ຜູ້ນັ້ນເດ້? ເມີຍ. ເມີຍ. ຜູ້ນີ້ເດ້? ແອນ. ແອນ. ໂອ້ ກໍຄືສາວດາວ ສາວວິນ ວິນແກ້ວ ວິນແກ້ວ ແລ້ວກໍສາວເມີຍ ແມ່ນບໍ່? ແມ່ນ. ຜູ້ນີ້ສາວເມີຍເນາະ? ແມ່ນ. ແລ້ວກໍນີ້ສາວ ແອນ. ແອນ. ໂອເຄ ສາວແອນເນາະພີ່ນ້ອງ ກໍຄືສາວໃນໝູ່ບ້ານກັນດອນ. ໂສດເບິດເລີຍບັດນີ້ ກັນດອນເນາະພີ່ນ້ອງ. ເອ ໜ້າຕາພວກເຈົ້າຄ້າຍໆຄືກັນ ຈະເປັນອ້າຍ ອ້າຍນ້ອງກັນບໍ່? ເປັນນ້ອງ ເປັນໝູ່ກັນ ເປັນໝູ່ກັນເນາະ. ໂອ້ຍ ສາວກັນດອນກໍງາມເນາະທຸກຄົນເນາະ ເປັນຕາແພງແທ້ ຕາຮັກຕາແພງອີ່ຫຼີ ຖ້າເປັນຂ້ອຍນະ ຈັກຂ້ອຍຊິເລືອກຜູ້ໃດນີ້ ງາມເບິດເລີຍທັງສີ່ຄົນ ບໍ່ຮູ້ຊິເລືອກຜູ້ໃດ ບໍ່ຮູ້ເລືອກເລີຍ ແຕ່ວ່າເຂົາຊິເລືອກເຮົາຢູ່ບໍ່ບັດນີ້? ຊື່ແມ່ນາງ ເອົາໄປ ຊື່ນ້ອງດາວ. ແມ່ນ. ອາຍຸຈັກປີແລ້ວຄະ? 19 ປີຜູ້ນັ້ນ 19 ປີ ນາງດາວ 19 ປີເດີ ອໍ 19 ປີກໍງາມ ແລ້ວກໍລຸ້ນ ເຈົ້າເດ້ນະ ຊື່ຫຍັງ? ອາຍຸ 17 ປີ 17 ປີ ໂອ້ ເນາະ ຊື່ແນວໃດເຮົາ? ວິນແກ້ວ ວິນແກ້ວ ຊື່ດາວ ຊື່ວິນແກ້ວ ຊື່ ຊື່ເມີຍ ຊື່ເມີຍ ເມີຍ ອາຍຸຈັກປີລະ? 15 15 ປີ ໂອ້ 15 ປີ ໂອ້ ເຈົ້າເດ້ລະ? ຊື່ແອນ ອາຍຸ 15 ປີ 15 ປີ ໂອ້ ຢູ່ບ້ານເຮົາ ອາຍຸ 15 ປີກໍສ້າງຄອບຄົວໄດ້ບໍ່? ໄດ້ ໄດ້ບໍ່? ຖ້າມີຜູ້ມັກເນາະ ແມ່ນ ເຈົ້າສີ່ຄົນ ຖ້າມີຜູ້ມັກກໍພ້ອມສ້າງຄອບສ້າງຄົວນຳເຂົາບໍ່? ຍັງບໍ່ ຍັງເນາະ ຍັງບໍ່ພ້ອມ ຍັງບໍ່ພ້ອມ ນ້ອງອີ່ຫຍັງເກາະ ລືມ ນ້ອງລຸນ ນ້ອງແກ້ວເນາະ ລຸນແກ້ວບໍ່? ໜູແກ້ວ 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 ຂໍອະໄພ ບໍ່ແມ່ນໜູນະ ອ້າຍເປັນຄົນເຖົ້າແລ້ວກໍຈຳຊື່ນ້ອງບໍ່ໄດ້ ລຸນແກ້ວ ເຈົ້າເດ້ລະ? ບໍ່ພ້ອມ ນີ້ເດ້ ບໍ່ພ້ອມ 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 ເຈົ້າກໍບໍ່ພ້ອມບໍ່? ໂອ້ ຍັງບໍ່ພ້ອມເນາະ ໂອ້ ມື້ໃດພ້ອມກໍຈຶ່ງເອົາ ເປັນສາວໂສດໃດເນາະ ພຸ້ນຈຶ່ງເອົາຜົວອາຍຸ 25 ປີຈຶ່ງເອົາ ອາຍຸສູງກ່ອນຈຶ່ງເອົາປີ ຢ່າຟ້າວເອົາດອກ ຜົວໄດ້ແນ່ນອນ ແມ່ນບໍ່? ຊິໄປໃສ ໄດ້ແນ່ນອນ ຊິໄປໃສຕໍ່? ໄປຫຼິ້ນບ້ານ ຫຼືວ່າຍ່າງຫຼິ້ນຕາມທາງ? ຍ່າງ ອໍ ຍ່າງຫຼິ້ນ ພໍດີເຮົາເຫັນຊ້າງເຜືອກໃນປ່າທັງສີ່ຄົນເລີຍອອກມາຈາກເຮືອນເພິ່ນໄດ້ ແມ່ນບໍ່? ເຮືອນເຈົ້າເອງບໍ່ ຫຼືວ່າເຮືອນຜູ້ໃດນີ້? ເຮືອນ ເຮືອນນາງດາວເນາະ ເຮືອນນ້ອງດາວເພິ່ນອອກ ຄືບ່າວໂມຍກໍດີໃຈເລີຍໄດ້ເຫັນຜູ້ສາວ ແລ້ວກໍພວກນ້ອງໆເພິ່ນກໍບໍ່ໄດ້ຂີ້ຄຸຍເດ້ ບັນຍາກາດທາງຫຼັງເພິ່ນກໍຊິແມ່ນ ນິໄສກໍດີເນາະ ຈິດໃຈກໍດີ ພໍດີບ່າວໂມຍກໍຂໍຖ່າຍແດ່ ພວກນ້ອງໆເພິ່ນກໍຖ້າເນາະ ຍອມເສຍເວລາໃຫ້ບ່າວໂມຍເດີ ກໍດີໃຈສຸດເນາະພີ່ນ້ອງ ເອີຍ ເພິ່ນວ່າຍັງໂສດຢູ່ ຍັງບໍ່ມີແຟນ ຍັງໂສດຢູ່ເດີ ເຖິງວ່າເຂົາວ່າບໍ່ຕ້ອງການເນາະ ແຕ່ວ່າຄັນຈີບຕິດກໍແລ້ວແຕ່ ເປັນນັກສຶກສາ ຍັງຮຽນບໍ່? ຍັງຮຽນ ຮຽນໝົດທັງສີ່ຄົນເລີຍ? ບໍ່ ຜູ້ໃດບໍ່ຮຽນ? ສອງອອກ ສອງຍັງຮຽນ ເຫດຜົນຄືອອກ ເຫດຜົນ ເຫດຜົນ ອອກເຮັດວຽກ ອອກເຮັດວຽກ ໂອ້ ຊ່ວຍພໍ່ແມ່ເນາະ ຊ່ວຍພໍ່ແມ່ເນາະ ວ່າອອກເຮັດນາຍຄົວ ໜ້າຕາແບບນີ້ບໍ່ຍາກດອກ ຮຽນຢູ່ຫ້ອງໃດລະ ເຮົາສອງຄົນ? ມ.5 ມ.5 ອໍ ຮຽນຢູ່ໃສ? ຢູ່ທ່າແຕງບໍ່? ຢູ່ກະລຶມ ຮະ ຢູ່ກະລຶມ ໄປຮຽນຢູ່ກະລຶມພຸ້ນນະ? ແມ່ນ ເອົາ ອັນນີ້ເຈົ້າມາຫຼິ້ນບໍ່? ມາບ້ານພີ່ນ້ອງຢູ່ນີ້ບໍ່? ບ້ານຂ້ອຍເອງ ບ້ານເຈົ້າເອງ ແຕ່ວ່າໄປຮຽນຢູ່ກະລຶມພຸ້ນ ເອົາແຫຼະ ຄືບໍ່ຮຽນຢູ່ນີ້? ຄືບໍ່ຮຽນຢູ່ກັນດອນ? ບໍ່ມີລົດ ບໍ່ມີລົດ ໂອ້ ຢູ່ພຸ້ນຈະເປັນຢູ່ນຳພີ່ນ້ອງ ໂອ້ ເອົາ ຕັ້ງອົກຕັ້ງໃຈ ອັນນີ້ຄືກັນບໍ່? ເຈົ້າກໍຢູ່ກະລຶມຄືກັນ? ຢູ່ບ້ານ ໂອ້ ຮຽນຢູ່ບ້ານ ຢູ່ນີ້ເນາະ ມ.5 ຄືກັນ? ມ.4 ມ.4 ອ້າວ ສູ້ໆ ຕັ້ງອົກຕັ້ງໃຈ ຄັນເຮົາຮຽນ ມ.6 ມ.7 ຕ້ອງໄປຮຽນຢູ່ນອກບໍ່? ແມ່ນ ທ່າແຕງເນາະ ແມ່ນ ສອງຄົນກໍຈະເປັນສາວນັກສຶກສາ ແລະ ສາວນັກຮຽນ ອີກສອງຄົນກໍສາວໂສດປະຈຳໝູ່ບ້ານ ປີໃດກໍໂສດ ປີໃດກໍໂສດ ເພິ່ນວ່າ ເອົາ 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 ມີຢູ່ດອກ ເຂົາບໍ່ບອກຊື່ ໂອ້ຍ ບັນຍາກາດ ຕ້ອງມີຢູ່ດອກ ບ້ານເຈົ້າດີເນາະ ເຢັນ ເຢັນເນາະ ພໍດີຢູ່ເນາະ ໃຈເຢັນນະ ງາມ ງາມ ໂອ້ ຢາກຢູ່ເດ້ ຢາກຢູ່ບ້ານພວກເຈົ້າເດ້ ມາຢາກຢູ່ນີ້ ຄືຊິດີເນາະ ຢູ່ກັບ ໃກ້ໆກັບຄົນງາມ ເຂົາຊິເຮັດເຮືອນຢູ່ແຄມທາງນັ້ນແຫຼະ ພໍດີເຂົາຍ່າງໄປຍ່າງມາ ພໍດີເຫັນ ເຫັນສາວແຫຼງ ເຫັນສາວແຫຼງພີ່ນ້ອງ ກິນເຂົ້າກິນນ້ຳໝົດແລ້ວບໍ່ຕອນແລງ? ຍັງ ຍັງເນາະ ໄດ້ຫຍັງແຫຼະ? ຈາເຈິ້ມບໍ່ ແມ່ນບໍ່? ໂອ້ ໄດ້ຫຍັງຈາເຈິ້ມ? ຈາຈຸ່ມ ຈາຈຸ່ມແມ່ນບໍ່? ພໍດີ ໄດ້ຫຍັງລະ? ບ່າວໂມຍໄປຢູ່ກັນດອນກະລຶມເນາະ ກໍເລີຍໄດ້ຍິນເຂົາເຈົ້າເວົ້າຈາຈຸ່ມ ໃຫ້ອ້າຍໄປກິນນຳກັນບໍ່ ນຳເຈົ້າ ໄດ້ບໍ່? ໂອ້ຍ ຍັງບໍ່ທັນເຮັດ ແມ່ນ ໂອ້ ມື້ໜ້າກ່ອນ ມື້ໜ້າກ່ອນ ສາວດາວວ່າຍັງບໍ່ທັນເຮັດ ໂອ້ຍ ສາວດາວເດີ ຜູ້ນັ້ນເດີ ນ້ອງສາວແກ້ວເດ້ ແກ້ວ ຍັງ ຍັງ ແລ້ວກໍສາວເມີຍ ສາວແອນ ແມ່ນບໍ່? ອໍ ຊິຈຳໄວ້ໃນຫົວເອົາ ເຮືອນເຈົ້າສາມຄົນຢູ່ໃສນະ? ຮະ? ເທິງ ເທິງຫັ້ນເດ້. ໂອ້ ຂ້າມໄປພຸ້ນ. ແມ່ນ. ສອງຄົນນີ້ເດ້ ຢູ່ໃສ? ກໍໄປທາງ ອໍ ຢູ່ນີ້ ກຳລັງສ້າງ. ກຳລັງສ້າງນີ້. ໂອ້ ໄດ້ເຮືອນງາມເນາະ ບັດນີ້ເນາະ. ເໝາະກັບຄົນງາມໄດ໋ນີ້ ໜ້າຕາ. ເອົາ ຕ້ອງເຮົາຢູ່ແຄມໆນີ້ລະ ດຽວລົດເຂົາ. ສ່ວນຫຼາຍຜູ້ບ່າວຜູ້ສາວໃນບ້ານເຮົານີ້ ເຂົາເຈົ້າເອົາກັນເອງເລີຍ. ເພາະວ່າຄອບຄົວເພິ່ນຊອກນ້ອຍກວ່າຄອບຄົວ ກໍເປັນອ້າຍຄືກັນເດ້ ອ້າຍຢູ່ນີ້ກໍພິເສດນະ. ຢອກໆ ອ້າຍເປັນຄົນມັກມ່ວນເດີ ຢ່າຖືສາອ້າຍເດີ. ເຄີຍເບິ່ງລາຍການອ້າຍບໍ່? ບໍ່ ບໍ່ເຄີຍ. ຄັ້ງແລກບໍ່ທີ່ມາ? ແມ່ນ. ບໍ່ຢ້ານບໍ່? ກໍເຄີຍຄົນ ຢ້ານກໍອົດເອົາກັນເນາະ. ຢ່າຟ້າວຢ້ານເດີ ຢ່າຟ້າວຢ້ານເດີ. ຫຼາຍຄົນເຄີຍ ບໍ່ເຄີຍ ຄັ້ງແລກອີກ. ແມ່ນ. ໂອ້ຍ ຈັ່ງແມ່ນບຸນວາດສະໜາຈັ່ງໃດເດ້ເນາະ ເປັນຄັ້ງແລກເຂົ້າກ້ອງ ບ່າວຄົມມັນກໍເສັດ ຄົມຄົນ ເອີຍ ຄົມເປົ່າກະໂດອີກແລ້ວມື້ນີ້. ບ່າວບຸນກໍດີໃຈໄດ໋ທີ່ໄດ້ຖ່າຍພວກນ້ອງໆເພິ່ນເດ້. ທາງພຸ້ນກະນ້ອງໆເພິ່ນກຳລັງດູດກອກຢູ່. ໂອ້ ຍັງນ້ອຍກໍດູດກອກເຊີຍເນາະຫຼານເນາະ ກຣອກໆ ທາງພຸ້ນ ຈະເປັນ ພວກເຈົ້າກໍດູດໝົດທຸກຄົນແມ່ນບໍ່? ເຈົ້າບໍ່ໄດ້ດູດເນາະ ຄົນນີ້ເດ້ ສາມເດ້. ເຮົາເລິກໄດ້ບໍ່? ໂອ້ ກໍຫອມຢູ່ເດ້. ເຮົາເລິກໄດ້ ຄົນດູດກໍຫອມ ຄົນບໍ່ດູດກໍບໍ່ເວົ້າ. ແຕ່ວ່າຖ້າເລິກຜູ້ບ່າວນີ້ເລິກງ່າຍ ແຕ່ວ່າເລິກກອກນີ້ເລິກຍາກ. ອັນນີ້ເລິກໄດ້ເນາະຫຼານເນາະ. ໄດ້ ອັນນີ້ ຄັນວ່າຊິເລິກ ເບິ່ງແຈ້ງໆເລີຍເດີພີ່ນ້ອງ ວ່າພວກນ້ອງໆເພິ່ນນະຮັກສ່ຳໃດ. ງ່າຍນີ້ ງ່າຍອີກ. ເຄີຍອົກຫັກບໍ່? ເຄີຍອົກຫັກບໍ່? ຕະຫຼອດ ອົກຫັກຕະຫຼອດ. ຢ່າໄປສືບຫຼາຍແຟນ ບໍ່ມີແຟນ ອັນນີ້ອົກຫັກຕະຫຼອດ. ໂອ້ຍ ອົກຫັກຍັງບໍ່ມີແຟນ. ອົກຫັກຍັງບໍ່ມີແຟນ. ແມ່ນ. ຍັງບໍ່ໄດ້ເຈີຮັກແທ້. ນ້ອງຫຍັງເກາະ ໜູແກ້ວບໍ? ແມ່ນ. ເອີ ນ້ອງໜູແກ້ວເພິ່ນເວົ້າ ນົກແກ້ວ ຫຼືວ່າໜູແກ້ວ? ນ້ອງເພິ່ນວ່າຍັງບໍ່ໄດ້ເຈີຮັກແທ້ ກໍເລີຍອົກຫັກຕະຫຼອດ. ຮັກແທ້ຕ້ອງແວ່ບ້ານກັນດອນເດີ. ເອີຍ ແມ່ເອີ້ນອີຫຍັງ? ແມ່ເອີ້ນອີຫຍັງ? ມັນເອີ້ນ ມື້ໃດ ມື້ໃດອີກຊິກັບກະລຶມ? ເດືອນ 8 ເດືອນ 8 ເນາະ. ພໍດີມື້ອື່ນອ້າຍຊິເດີນທາງໄປກະລຶມ ຈະໄປກັນດອນກະລຶມອີກມື້ອື່ນ. ມື້ນີ້ລາວໄປກັນດອນທ່າແຕງ ມື້ອື່ນຊິໄປບ້ານກັນດອນກະລຶມອີກ. ໂອ້ ຢູ່ເຂດຊົນນະບົດ ແຕ່ວ່າອ້າຍຊິຖ່າຍຢູ່ບ້ານເຈົ້າແຫຼະມື້ອື່ນນະ ມາອີກນະ. ເຫັນຜູ້ສາວງາມກໍເລີຍບໍ່ຢາກເມືອບ້ານ. ໄດ້ບໍ່? ອ້າຍຢູ່ນີ້ໄດ້ບໍ່? ໄດ້. ເອີ ໄດ້. ບໍ່ໄດ້ກໍຕ້ອງໃຫ້ໄດ້ ໄດ້ຕອນນີ້ເດ້. ເຄີຍແລ້ວ ໄດ້ແຕ່ສອງຄົນເນາະ ນີ້ບໍ່ໄດ້ເນາະ. ອ້າຍຂໍອະນຸຍາດເອົາລົງເຟສນຳໄດ້ບໍ່? ໄດ້. ເຟສບຸກ. ອ້າຍກໍຂໍອະນຸຍາດເອົາລົງຢູທູບເດີ. ຊື່ຄົມເຜົ່າກະໂດ. ຈັກໜ່ອຍອ້າຍເມືອປັບ ຈະເບິ່ງໃນເຟສບຸກໄດ້ ເຜົ່າກະໂດ ຕິດຕາມເພິ່ນ. ຢູທູບກະ ຄົມເຜົ່າກະໂດຄືກັນ ຄົມຄືກັນ. ແຕ່ວ່າບ່າວມວຍກໍຄືບ່າວມວຍເນາະ ບ່າວມວຍຄົນຈົນເນາະ. ໂອ້ຍ ຈົນ ຈົນ ແຕ່ໃຈບໍ່ຈົນຕິ. ບໍ່ ໃຈບໍ່ຈົນດອກ ໃຈ. ກໍຝາກຕິດຕາມເດີ. ໜ້າຈະໄດ້ປ່ອຍວັນທີ 6 ທີ 7 ພຸ້ນ. ຈັ່ງໃດແມ່? ຢ່າເຜົາ ຢ່າເຜົາປ່ອຍໄດ້ ປ່ອຍນຳກັນ. ໂອ້ ລູກສາວສູ້ໆ ດຽວຈະໄດ້ລູກເຂີຍ ດຽວຈະໄດ້ລູກເຂີຍແລ້ວ. ໂອ້ ຢາກໄດ້ ຢາກໄດ້ ແມ່ເພິ່ນວ່າທາງພຸ້ນ. ໂອ້ ຢາກໄດ້ລູກເຂີຍ. ໂອ້ ແມ່ຈະບໍ່? ແມ່ຂອງໃຜ? ໂອ້ ແມ່ຂອງເຈົ້າເນາະ. ໂອ້ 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 ດີໃຈ ດີໃຈເດ້ແມ່ເອີຍ. ປ້າ ແບບແມ່ເພິ່ນເວົ້າຍິນດີຕ້ອນຮັບ ຜູ້ໃດຊິເປັນລູກເຂີຍ ເສັດເຈົ້າ. ລົມທາງຜູ້ໃຫຍ່ພຸ້ນແລ້ວ. ເອີຍ ບໍ່ຈັກຊິເລືອກຜູ້ໃດໄວ້ພວກນີ້ ມີແຕ່ຄົນງາມໆນີ້. ແຕ່ວ່າ FC ເນາະ ຜູ້ໃດທີ່ FC ມັກເນາະ ກໍສາມາດເມັ້ນໃນຫັ້ນໄດ້ເດີ. ໄປ ມື້ອື່ນເຈົ້າໄປຫຍັງ? ໄປດຳນາ. ໄປດຳນາ. ໄປໝົດທັງສີ່ຄົນເລີຍ? ໄປດຳຊ່ອຍໄດ້ບໍ່? ໄດ້. ໂອ້ຍ ນາຢູ່ໃສ? ນາຢູ່ໃສ? ບອກອ້າຍກ່ອນ. ເສຍດາຍເດ້. ຢູ່ແຄມທາງເລີຍບໍ່? ແມ່ນ. ຖ້າສົມມຸດວ່າອ້າຍມາບ້ານຢູ່ເຈົ້ານີ້ເຫັນເລີຍບໍ່? ເຫັນ. ເຫັນເລີຍ. ອໍ ມື້ອື່ນອ້າຍມາແທ້ໃດ໋. ເອີ ສີ່ສາວມີແຕ່ຄົນງາມໆເລີຍພີ່ນ້ອງ. ເອີ ນ້ອງຜູ້ນີ້ວ່າ ເອີ ມາກໍບໍ່ເຈີຂ້ອຍດອກ ຊິວ່າ ບໍ່ເຫັນຂ້ອຍດອກ ຂ້ອຍໄປພຸ້ນ ສວນມັນຕົ້ນພຸ້ນແຫຼະ. ເອີ ເສຍດາຍເດ້ ບ່າວມວຍໄດ້ໄປກະລຶມ. ອັນນີ້ເດ້ ກໍຄືກັນບໍ່? ໄປດຳນາຊ່ອຍ ນາຜູ້ໃດລະມື້ອື່ນ? ນາຜູ້ໃດ? ນາພີ່ນ້ອງ. ຮະ? ນາພີ່ນ້ອງ. ນາພີ່ນ້ອງ. ພວກເຈົ້າໄປຊ່ວຍ ເອົາແຮງກັນ. ພວກເຈົ້າໄປທັງສີ່ຄົນໝົດເລີຍ? ແມ່ນ. ຫຼືວ່າໄປຕ່າງກັນບໍ່? ໂອ້ ຕ່າງຄົນຕ່າງໄປເນາະ. ຕ່າງຄົນຕ່າງໄປ. ຊິເລືອກໄປທາງໃດລະບັດນີ້? ເຮັດຈັ່ງໃດອ້າຍຈຶ່ງໄດ້ພໍ້ພວກເຈົ້າໝົດນີ້? ແລ້ວແຕ່ເນາະ. ແລ້ວແຕ່ໂຊກຊະຕາແລ້ວບັດນີ້. ໂອ້ ກໍມ່ວນຫຼາຍ ດີໃຈພວກນ້ອງໆ. ເຈົ້າໃສ່ແວ່ນຢູ່ ບໍ່ແມ່ນມີແຟນແລ້ວບໍ່? ຍັງ ຍັງ ໃສ່ຫຼິ້ນຊື່ໆ. ໃສ່ມ່ວນຊື່ ໆ. ມີກໍປະກ່ອນ ຈັກໜ້ອຍກ່ອນ. ໂດຍ. ແຟນບໍ່ຕ້ອງອອກມາເດີ ຕອນນີ້ເດີ. ເຈົ້າຊິໄປໃສຕໍ່ນີ້? ຊິເມືອເຮືອນ? ບໍ່ແມ່ນ. ຍັງຫຼິ້ນຊື່ໆເນາະ. ອາບນ້ຳໝົດທຸກຄົນແລ້ວເນາະ? ຍັງ. ຍັງບໍ່? ຍັງ. ໂອ້ ນັ່ງຫຼິ້ນຢູ່ນີ້. ເຈົ້າກໍແລ້ວ. ຄືວ່າພວກເຈົ້າຊິເມືອເຮືອນ ເຊີນເມືອເລີຍ ອ້າຍຊິຍ່າງໄປຮອດເຮືອນຢູ່ເຈົ້າ ລົມນຳພໍ່ນຳແມ່ເລີຍ. ຢອກໆ ເອົາເດີທຸກຄົນເດີ ມ່ວນໃດ໋ ມາຫຼິ້ນບ້ານກັນດອນ. ບໍ່ມ່ວນແຕ່ໃນບ້ານໂດຍສະເພາະ ແລ້ວກໍຍັງມ່ວນອີກ ນ້ອງເພິ່ນຍິ້ມແຍ້ມແຈ່ມໃສໝົດ. ໂອ້ ບ່າວໂມຍກໍດີໃຈເດີພີ່ນ້ອງ ທີ່ໄດ້ພໍ ແລ້ວກໍໄດ້ເອີ້ນພວກນ້ອງໆເພິ່ນ ແຕ່ພວກນ້ອງໆເພິ່ນກໍຢຸດເນາະ ໃຫ້ຖ່າຍເນາະ ເຂົາຍອມເສຍເວລາໃຫ້ເຮົາ ເຖິງວ່າເຂົາຢາກຈະໄປຫຼິ້ນ ຢາກໄປທ່ຽວ ແຕ່ເຂົາກໍຍອມເສຍເວລາໃຫ້ບ່າວໂມຍເດີ ແລ້ວກໍບ່າວຄົມໄປນຳກັນເນາະ. ກາງຄືນ ກາງຄືນ ສົມພໍທີ່ເຈົ້າອາຍເນາະ. ລົມກັບອ້າຍຫຼັບຕາເດີ ມັນຈຶ່ງບໍ່ເຫັນເນາະຫຼານເນາະ ລົມຫຼັບຕາຈັ່ງຊີ້. ເອົາ ຂໍອະນຸຍາດຖາມເນາະ ໜ້ອຍໜຶ່ງ ເວລາເຂົາເຈົ້າລົມກາງຄືນ ຜູ້ບ່າວຜູ້ສາວນີ້ ເຂົາເຈົ້າຂຶ້ນລົມຢູ່ເຮືອນພໍ່ແມ່ເຮົາບໍ່ ຫຼືວ່າຢູ່ເດີ່ນໃດອັນໜຶ່ງ? ຢູ່ເດີ່ນ. ອ້າຍເນາະ ພໍ່ແມ່ເຫັນເນາະ. ຊັ້ນອ້າຍຊິມາກາງຄືນເດີ. ມາໄດ້ບໍ່? ໂອ້ຍ ອັນນີ້ຄືວ່າຊິຕົກໃຈແຫຼະເນາະ ອັນນີ້ຄືຊິຢ້ານແຫຼະ. ອ້າຍນີ້ຊິມາຫຍັງເອີຍ? ມາຢອກ. ໂອ້ ກໍມ່ວນດີ ດີໃຈພີ່ນ້ອງໄດ້ຖ່າຍ. ແຕ່ຖ້າວ່າມາກາງເວັນນີ້ຢາກອາຍແດ່ຈັກໜ່ອຍ ພໍ່ແມ່ຄືແນວນີ້ແຫຼະ ພໍ່ແມ່ກໍເຫັນ ແມ່ກໍ ຕ້ອງມາກາງຄືນເດີ ຜູ້ໃດຢາກມາຫຼິ້ນກໍເຮົາສາມາດຢູ່ແຖວເດີ່ນບ້ານໄດ້ ຫຼືແຄມທາງນີ້ແຫຼະ. ຄັນເຮົາມາຫຼິ້ນມາທ່ຽວກັບພວກນ້ອງໆເພິ່ນ ນ້ອງດາວ ແລ້ວກໍນ້ອງແກ້ວ ນ້ອງເມີຍ ນ້ອງແອນເນາະ ແມ່ນບໍ່? ນ້ອງວ່າແອນ ຫຼືວ່າຄິວບໍ່? ຂ້ອຍຊື່ສາວຄິວຢູ່ລຸ່ມເນາະ ບໍ່ມີເນາະ ແອນ ນ້ອງ ມີແຕ່ສີ່ຄົນເນາະ. ຈຳບໍ່ຄ່ອຍໄດ້ແລ້ວ ເລີ່ມຄົນເຖົ້າແລ້ວ ເຖົ້າແລ້ວ ພວກເຖົ້າໆນີ້ ຄົນເຖົ້າ. ອັນນີ້ຍັງຕະມຸຕະມິ ພໍດີ FC ອ້າຍທາງຝັ່ງໄທກໍວ່າ ໂອ້ ມັກສາວລາວ ຫາສາວລາວໃຫ້ແດ່. ແມ່ນ. ສົນໃຈບໍ່ຜູ້ບ່າວໄທ? ສົນໃຈຜູ້ໃດແລ້ວກໍເລືອກເອົາເດີ FC ທຸກຄົນ. ເວົ້າແທ້ບໍ່? ສົນໃຈບໍ່? ເວົ້າແທ້. ສົນໃຈບໍ່? ຄົນໄທເດ້. ນ້ອງດາວເພິ່ນວ່າສົນໃຈ. ເຈົ້າເດ້ ສົນໃຈບໍ່? ສົນໃຈ. ອໍ ສົນໃຈໝົດເລີຍ. ສົນໃຈໝົດເລີຍເນາະ. ຄົນຫວຽດເດ້ ມັກບໍ່ຄົນຫວຽດ? ບໍ່ມັກ. ເສັດແລ້ວ FC ອ້າຍຊິເປັນຄົນຫວຽດນີ້ອົກຫັກເລີຍເປັນແຖວ. ເອົ້າ ບັດນີ້ຄົນລາວເຮົາເອງມັກບໍ່? ມັກ. ມັກ. ປ້າ ຕອບດັງຂະໜາດເນາະ ສຽງດັງຟັງຊັດເລີຍຄົນລາວ. ບັດນີ້ຄົນຊົນເຜົ່າຫັ້ນເດ້ ຊົນເຜົ່າ ບໍ່ມັກບໍ່? ວັດທະນະທຳ. ອໍ ວັດທະນະທຳ ມັກ. ເອົາ ມັກແທ້ບໍ່ ຄົນຊົນເຜົ່າເອງເນາະ? ອໍ ດີໃຈເດີ ບໍ່ນ້ອຍໃຈເດີ ຊົນເຜົ່າເຮົາເດີ. ເວົ້າລວມໆ ກໍເປັນຄົນຊົນເຜົ່າໝົດຫັ້ນແຫຼະ. ຖ້າເຮົາມັກ ພີ່ນ້ອງທາງຝັ່ງໄທນີ້ອາຍຸສູງຫຼາຍປານໃດ? ແມ່ນແຫຼະ ອາຍຸສ່ຳໃດທີ່ພວກນ້ອງສົນໃຈຫັ້ນນະ ສົມມຸດຊື່ໆ. ສົມມຸດເອົາ ໄດ້ 20 ປາຍ. 20 ປາຍ. ໂອ້ 30 ບໍ່ໄດ້ແລ້ວ. ບໍ່ໄດ້. ບໍ່ໄດ້ເນາະ ບໍ່ໄດ້ເດີ 30 ເດີ. ຈະໄດ້ນ້ອງໄດ້ບໍ່? ຄົນງາມ 30 ຄືກັນເລີຍ ຄືກັນ. ໄດ້ຢູ່ ນ້ອງແອນວ່າໄດ້ຢູ່ເດີ ອາຍຸ 30 ເດີ. ປະມານ 25. ໂອ້ ນ້ອງເມີຍເດ້? ນ້ອງເມີຍເດ້ລະ ໄດ້ບໍ່? ອາຍຸ 30 ເດ້. ໂອ້ຍ ບໍ່ເນາະ. ໂອ້ ບໍ່ມັກຄົນອາຍຸສູງ. ບໍ່ ນ້ອງນາງດາວເດ້? ໂອ້ຍ ໂອ້ໂຫ ເພິ່ນວ່າ 20 30 ຍັງແຈວ. 30 ຍັງແຈວເນາະ ຄືກັນເລີຍ. ເຈົ້າມັກເທົ່າໃດວ່າ 25 26 ບໍ່? 30. ໂອ້ ພໍດີ ໄດ້ 30 ອ້າຍນີ້ 25 26 ແລ້ວເດີ. ຢອກໆໆໆ. ອ້າຍຮູ້ບໍ່ ອ້າຍອາຍຸຈັກປີ? ເບິ່ງອອກບໍ່? 20 ປາຍ. ປາຍເທົ່າໃດເອົາ? ແຕ່ອ້າຍຄົນເຖົ້າແລ້ວ 28. ໂອ້ 28 29. 29 ອັນນີ້ 28. ເອົາເລກດຽວລະ 28 ຫຼື 29? 29. 29. ໂອເຄ ເຈົ້າລະ ເຈົ້າວ່າອ້າຍອາຍຸຈັກປີ? ດຽວປຶບໆ ປິ່ນກ້ອງກ່ອນນີ້. ເອົາ ອ້າຍອາຍຸຈັກປີລະ? ແຕ່ວ່າເຮົາເບິ່ງທາງນັ້ນຊິເຫັນ 26. 26. ໂອ້ 26 ເວີຍ ດີໃຈນຳ. 26 ປີ. 26. ອັນນີ້ເດ້ 28 ເນາະ. ເຈົ້າວ່າອ້າຍອາຍຸຈັກປີນາງ? ເບິ່ງອອກໄດ້ບໍ່? 25. 25 ປີ. ໂອ້ ໂອ້ ຂອບໃຈຫຼາຍໆເດີ. ພໍດີອ້າຍອີກເດ້ ຈັກປີ? ອັນນີ້ 30 ປີແລ້ວ. ເສຍໃຈ ເສຍໃຈ ເສຍໃຈ. ກະເບິ່ງຈັກປີ? ອ້າຍບອກແລ້ວ 25 26 ມັນມີແຕ່ສອງອັນຫັ້ນແຫຼະ. 26 26 ໂອ້ 25 25 ໂອ້ ອ້າຍ 26 ນະ ຖືກ 26 ປີແຫຼະ. ອ້າຍອາຍຸ ພໍດີ 26 ປີເຕັມແຫຼະ. ອັນນີ້ເປັນໝໍດູບໍ່ເຈົ້າ? ບໍ່ເປັນ ເປັນຫຍັງຄືວ່າເວົ້າອາຍຸອ້າຍຄືວ່າເບິ່ງອອກແທ້ວ່າເຈົ້າ? ເດົາເອົາ ເດົາເອົາເນາະ ເດົາເອົາ. ໂອ້ ເວົ້າຢອກ ເວົ້າຢອກ ໂອ້ຍ ຢອກມ່ວນໄດ໋ນ້ອງໆເພິ່ນ ເພິ່ນບໍ່ໄດ້ຂີ້ຄຸຍ ເພິ່ນກໍບໍ່ເຄີຍເຫັນໜ້າຕາ ໜ້າຮັກອີ່ຫຼີເດ້ນີ້ ສາວບ້ານກຳດອນນີ້ ເພິ່ນບໍ່ໄດ້ຂີ້ຄຸຍ ລົມຍິ້ມແຍ້ມແຈ່ມໃສ ໜ້າຕາກໍໜ້າຮັກ ແຕ່ວ່າກາງຄືນ ຈິດໃຈກໍໜ້າຮັກ ຍິ້ມແຍ້ມແຈ່ມໃສກວ່ານີ້ ເພາະວ່າກາງເວັນເພິ່ນກໍຊິອາຍໄດ໋ເນາະ. ແມ່ນ ອາຍກັນໜ້ອຍໜຶ່ງ ບໍ່ໄດ້ຮູ້ຈັກກັນເນາະ ຊິມາກາງຄືນ ຢອກ ບໍ່ຢອກກໍໄປເລີຍແຫຼະ. ອາດຈະມາກາງເວັນ ກາງຄືນອາດຈະມາເດັດຂາດ ມາກາງຄືນແລ້ວໄຟຊັອດ. ໂອ້ ບໍ່ຕ້ອງຊັອດເດີ ມອດເອົາສະວິກ ຕ້ອງມາກາງເວັນເອົາ. ຄວາມໝາຍກໍຄືມາກາງເວັນຈັ່ງຊີ້ ເຮົາໄດ້ຖ່າຍທຳມາກາງຄືນ. ອ້າຍມື້ນີ້ບໍ່ມີວຽກບໍ່ມີງານ ອ້າຍບໍ່ມາ. ແມ່ນແຫຼະ ອ້າຍພໍດີອ້າຍຊິເມືອນອນເມືອງ ຊິເມືອນອນ ແອນ ເມີຍ ແກ້ວ ພໍດີ ດາວ ເລັງ ເລືອກເອົາເດີນ້ອງໆເພິ່ນເດີ. ບາງທີອາດຈະໄດ້ປ່ອຍທາງເພຈກ່ອນ ບາງທີກໍທາງຢູທູບນຳແດ່. ໃຫ້ກຳລັງໃຈອ້າຍເດີ. ໂດຍ ກໍມີ FC ຄອມເມັນອ້າຍເລື້ອຍໆວ່າ ມາບ້ານກັນດອນໃຫ້ໄດ້ແດ່ ບ່າວຄົມວ່າມາແດ່ ມາແດ່. ບາງທີບໍ່ຮູ້ວ່າຊື່ນ້ອງບໍ່ ຫຼືວ່າຜູ້ໃດຄອມເມັນ. ເອົາ ບັດນີ້ອ້າຍຊິມາຮອດແລ້ວ ພໍດີເຫັນສາວງາມອີກ. ເມື່ອກີ້ອ້າຍກໍເຫັນອີກສາວງາມສອງຄົນ ແລ້ວເຈີອີກສີ່ຄົນ. ໂອ້ ບ້ານກັນດອນ ກໍຄືບ່າວມວຍກໍຄືເຊັ່ນດຽວກັນນະພີ່ນ້ອງ. ຜູ້ບ່າວ ຜູ້ບ່າວ ຜູ້ສາວ ບ່າວມວຍກໍຫາກໍໄດ້ເປີດຊ່ອງຢູທູບໃໝ່ໆ ກໍເລີຍບໍ່ຮູ້ວ່າຊິເຮັດຈັ່ງໃດເນາະ. ກໍວ່າມື້ນີ້ກໍດີໃຈຫຼາຍ ເຖິງວ່າ ບ້ານອື່ນຊະນະ ຊ່ອງຢູທູບຈະບໍ່ຜ່ານ ແຕ່ກໍໄດ້ເຫັນພວກນ້ອງໆ ກໍມີກຳລັງໃຈແຫຼະ ໃນການເຮັດຄລິບຕໍ່ໄປ. ສຳລັບໃນຄລິບນີ້ເຮົາໄດ້ມາຫຼິ້ນມາຢອກນ້ອງໆເພິ່ນ. ສະບາຍດີອີກຄັ້ງເນາະ. ຕອນນີ້ກໍຄືບ່າວມວຍຢູ່ໃນບ້ານກັນດອນ ກໍເລີຍໄດ້ພໍ້ພວກນ້ອງໆເພິ່ນນີ້ເນາະ. ພວກນ້ອງໆເພິ່ນກໍໜ້າຮັກອີ່ຫຼີເນາະ ກໍນິໄສດີເດ້. ເຖິງວ່າເຂົາຢາກໄປຫຼິ້ນເນາະ ແຕ່ວ່າບ່າວມວຍກໍໄດ້ເອີ້ນພວກນ້ອງໆເພິ່ນ ກໍພວກນ້ອງໆເພິ່ນກໍຍອມເສຍເວລາ ຄືບ່າວມວຍເວົ້າຫັ້ນແຫຼະ. ກໍເລີຍໃຫ້ບ່າວຄົມກັບບ່າວມວຍໄດ້ຖ່າຍພວກນ້ອງໆເພິ່ນໄດ້ ແລ້ວກໍມັກຜູ້ໃດກໍເລືອກເອົາເດີ ຄືນາງດາວ ນາງແກ້ວ ນາງເມີຍ ແລ້ວກໍນາງແອນເນາະ. ຄັນສົນໃຈກໍເລືອກເອົາເດີ. ໂອເຄເນາະ ກໍສ່ຳນີ້ແຫຼະ.